ໂອເຄ ຄລິບນີ້ເຮົາກໍຈະມາເວົ້າເລື່ອງການຈັດການສິດຜູ້ໃຊ້ ແລະ ການເພີ່ມຜູ້ໃຊ້ເຂົ້າໃນລະບົບນີ້ເນາະ. ເຮົາກໍສາມາດເຂົ້າມາຢູ່ຕັ້ງຄ່າຜູ້ໃຊ້ງານ. ອັນແລກເລີຍເນາະ ເຮົາມາເຊັກເບິ່ງລາຍຊື່ພະນັກງານກ່ອນເນາະ ຕົວນີ້ເນາະ. ເຮົາຈະມີແຕ່ແອດມິນຜູ້ດຽວແມ່ນບໍ່? ນີ້ ສະນັ້ນເຮົາມາກຳນົດບົດບາດກ່ອນ ລາຍຊື່ບົດບາດເນາະ ກໍຄືສິດຜູ້ໃຊ້ງານນັ້ນແຫຼະ ຈະມີແອດມິນ ເມເນເຈີ ແຄດເຊຍ ແມ່ນບໍ່? ອັນນີ້ແຄດເຊຍນີ້ເຮົາຈະປ່ຽນເປັນພະນັກງານຂາຍ ຢ່າງເນາະ ພະນັກງານຂາຍ ກໍຄືສິດການເຂົ້າໃຊ້ງານຂອງພະນັກງານຂາຍ ເຮົາຈະເຂົ້າເຖິງໂມດູນໃດແດ່ເນາະ. ຢູ່ໃນລະບົບນີ້ເຮົາຈະຕັ້ງໄວ້ໃຫ້ເລີຍວ່າ ພະນັກງານຂາຍກໍສາມາດເຂົ້າມາຂາຍໄດ້ຢ່າງດຽວເນາະ ກໍຄືນີ້ ເຂົ້າມາຂາຍ ແບບນີ້ເນາະ ແລ້ວກໍເພີ່ມລູກຄ້າ ສາມາດເຂົ້າມາຈຳພວກນີ້ໄດ້. ຖ້າບໍ່ເພີ່ມລູກຄ້າໄດ້ ເວລາເຂົາຂາຍເຂົາຈະເພີ່ມລູກຄ້າບໍ່ໄດ້ເດ້ ເວລາໃສ່ຊື່ລູກຄ້າເນາະ. ແລ້ວກໍສົ່ງຄືນການຂາຍໄດ້ ເພາະວ່າເວລາເຂົາຂາຍແລ້ວເຂົາເອົາສິນຄ້າມາສົ່ງຄືນ ເຮົາສາມາດໃຫ້ພະນັກງານຂາຍສົ່ງຄືນໄດ້. ແລ້ວກໍອອກໃບສະເໜີລາຄາ quotation ເນາະ ກໍປະມານນີ້ ແລ້ວກໍຕົກລົງ. ພະນັກງານຂາຍ ຖ້າຢາກເພີ່ມຕື່ມກໍສາມາດເພີ່ມໄດ້ເນາະ. ອັນນີ້ກໍເປັນພະນັກງານຂາຍ ແລ້ວກໍແອດມິນ ອັນນີ້ຜູ້ຈັດການ ຜູ້ຈັດການອາດຈະແກ້ໃຫ້ເປັນບັນຊີ ພະນັກງານ ບັນຊີຈັດການ ໂອເຄ ສະຕັອກເນາະ. ອັນນີ້ເຮົາສາມາດເລືອກໄດ້ເລີຍເນາະ ວ່າເຂົາເຈົ້າເຂົ້າເຖິງແມ່ນແດ່. ແນ່ນອນວ່າເຂົາສາມາດເຂົ້າເຖິງທຸກໂມດູນ ຍົກເວັ້ນການຕັ້ງຄ່າ ຈຳພວກນີ້ເນາະ. ອັນນີ້ຈະໃຫ້ແຕ່ແອດມິນຜູ້ຕັ້ງ ຈຳພວກນີ້ບໍ່ໃຫ້ເຂົ້າເຖິງເນາະ. ໃນລະບົບເຮົາກໍສາມາດຕັ້ງປະໄວ້ໃຫ້ແລ້ວ ຕົວນີ້ເຮົາຕັ້ງໄວ້ໃຫ້ເລີຍ ແລ້ວກໍຕົວນີ້ເຂົ້າເບິ່ງໄດ້ ແຕ່ວ່າຫ້າມແກ້ໄຂ. ໂອເຄ ແລ້ວກໍຕົວນີ້ ໂອເຄ ຕົກລົງ. ອັນນີ້ກໍຄືສິດຜູ້ໃຊ້ເຮົາຕັ້ງໄວ້ຮຽບຮ້ອຍແລ້ວ ຕົວນີ້ເນາະ ແອດມິນກັບພະນັກງານບັນຊີ ພະນັກງານຂາຍ. ບາດນີ້ເຮົາກໍໄປເພີ່ມຜູ້ໃຊ້ງານເນາະ ກໍຄືເຂົ້າມາບ່ອນຕັ້ງຄ່າຜູ້ໃຊ້ງານ ແລ້ວກໍລາຍຊື່ພະນັກງານ ແລ້ວກໍກົດເພີ່ມພະນັກງານ. ໂອເຄ ສົມມຸດວ່າໃສ່ເປັນຊື່ເນາະ ທ້າວພອນໄຊ ອີເມວ ຫຼືວ່າເບີໂທລະສັບເນາະ ເຮົາກໍໃສ່ເປັນອີເມວໃດກໍໄດ້ phonsai@gmail.com ແລ້ວກໍເບີໂທລະສັບ 24 ໂອເຄ ເອົາເບີຊະເນາະ. ເງິນເດືອນເທົ່າໃດ? ສົມມຸດເງິນເດືອນ 2,500,000. ຕຳແໜ່ງ ອັນນີ້ສຳຄັນເນາະ ເຂົ້າເຖິງແມ່ນເປັນພະນັກງານຂາຍ. ເປີເຊັນມີບໍ່? ບໍ່ມີເນາະ. ລະຫັດສິດທິສ່ວນຫຼຸດຂອງພະນັກງານນີ້ກໍມີ. ວັນທີເລີ່ມແມ່ນວັນທີຫຍັງ? ວັນທີນີ້. ວັນທີສິ້ນສຸດມີບໍ່? ຖ້າບໍ່ມີກໍບໍ່ມີ. ປັບລາຄາຂາຍໄດ້ບໍ່? ບໍ່ໃຫ້ປັບ. ຮ້ານຄ້າ ເຮົາຕ້ອງເລືອກຮ້ານຄ້າເຂົາ. ຖ້າມີຫຼາຍຮ້ານຄ້າກໍສາມາດເລືອກຫຼາຍຮ້ານຄ້າ. ຖ້າວ່າເຮົາເລືອກເຂົ້າຮ້ານຄ້າດຽວ ເຂົາສາມາດເຂົ້າບັນຊີນີ້ໃສ່ສະເພາະຮ້ານຄ້ານີ້ ສາຂານີ້ໄດ້ເທົ່ານັ້ນ. ແລ້ວກໍເຂົ້າສູ່ລະບົບບໍ່? ຈະເຂົ້າສູ່ລະບົບບໍ່? ແມ່ນ. ໃສ່ລະຫັດເຂົ້າ 1 2 3 4 5 6 7 8 1 2 3 4 5 6 7 8. ມີຮູບພາບບໍ່? ຖ້າມີກໍໃສ່ເນາະ. ອັນນີ້ກໍກົດບັນທຶກ. ໂອເຄ ນີ້ກໍໄດ້. ຄັ້ງຕໍ່ໄປກໍໃຫ້ເຂົາເຂົ້າໂດຍອີເມວ ຫຼືວ່າເບີໂທລະສັບເນາະ ແລ້ວກໍລະຫັດຕາມທີ່ເຮົາຕັ້ງໄປ ເຂົາຈະເຂົ້າໄດ້ສະເພາະສາຂານີ້. ແບບນີ້ ກໍລະນີນີ້ເຮົາກໍລອງເຂົ້າເບິ່ງເນາະ. ໂອເຄ ອອກຈາກລະບົບ ນາວ 1 2 3 4 5 6 7 8. ໂອເຄ ນີ້ ເຂົາກໍເຂົ້າໄດ້. ເລືອກພາສາ ໂອເຄ ເຂົາ າກໍຈະສາມາດຈະເຂົ້າມາຂາຍໄດ້ຢ່າງດຽວຕົວນີ້ເນາະ. ໜ້າອື່ນທີ່ວ່າເຮົາບໍ່ເຂົ້າ ຕົວຢ່າງວ່າຕັ້ງຄ່າ ເຂົາກໍຈະບໍ່ສາມາດເຂົ້າເຖິງ ແມ່ນບໍ່? ທ່ານບໍ່ສາມາດເຂົ້າເຖິງໂມດູນນີ້ ແບບນີ້ເນາະ. ໂອເຄ.